ສະບາຍດີນະ, ມື້ນີ້ເຮົາຈະມາສະເໜີກ່ຽວກັບໂປຣແກຣມການຂາຍໜ້າຮ້ານເນາະ ຫຼືວ່າຮ້ອງວ່າສະຕັອກ. ເຮົາກໍລັອກອິນເຂົ້າໄປເນາະ ກໍຄືວ່າ A ແລ້ວກໍເອັນເຕີ ແລ້ວກໍພິມ 11 ເຂົ້າໄປ. ລະບົບມັນກໍຈະມີປະກອບໂດຍມີຂໍ້ມູນສຳນັກງານ ການຕັ້ງຄ່າເຮັດວຽກເນາະ, ມັນກໍຈະມີເມນູ ແລ້ວກໍມີສັ່ງສິນຄ້າ ແລ້ວກໍຮັບການສັ່ງຊື້ສິນຄ້າ ແລ້ວກໍມີການຮັບສິນຄ້າເຂົ້າສາງ ຮັບຄືນຈາກລູກຄ້າ ຮັບຄືນຈາກຜູ້ສະໜອງ. ກ່ອນອື່ນໝົດ ເຮົາມາກໍຕັ້ງຂໍ້ມູນສຳນັກງານໃສ່ເນາະ, ຂຽນຊື່ໃສ່ ເລືອກຮູບພາບ. ຫຼັງຈາກນັ້ນເຮົາກໍບັນທຶກມັນໄປເນາະ, ຕົວນີ້ຂ້າພະເຈົ້າເອົາໃສ່ແລ້ວ. ບັດນີ້ເຮົາມາເລີ່ມເພີ່ມໝວດສິນຄ້າເລີຍ, ຄລິກເຂົ້າທີ່ລາຍການສ້າງສິນຄ້າ ແລ້ວເພີ່ມໝວດ, ເຮົາກໍໃສ່ເຂົ້າໄປ 06 ຕາມລະຫັດທີ່ເຮົາມີຢູ່ນີ້ເນາະ. ຊື່ໝວດ ຊື່ພາສາລາວໃສ່ໄປ, ຄືວ່າຍົກຕົວຢ່າງຄືເຮົາຄອມພິວເຕີ. ເນາະ ເປັນຫຍັງ ລາຍການເຮົາເພີ່ມເຂົ້າມາກໍຈະເຫັນຢູ່ນີ້. ເຮົາກໍສາມາດປ່ຽນລະຫັດໄດ້. ຫຼັງຈາກນັ້ນເຮົາກໍມາເພີ່ມລາຍການສິນຄ້າເຂົ້າມາ ແລ້ວກໍເພີ່ມເຂົ້າມາປຶບ ແລ້ວເຂົ້າມາເນາະ ລາຍການໝວດຂອງເຮົາ ຍົກຕົວຢ່າງກໍປຶບ ຖ້າເຮົາຢາກໄດ້ບາໂຄດ ເຮົາກໍລັນໄປ ເຮົາມັກບາໂຄດຕົວນີ້ໄດ້ ເຊັ່ນວ່າ ຄອມພິວເຕີ ເອເຊີ ຄອມພິວເຕີ ເອເຊີ 2301 ບໍເນາະ, ລະຫັດເຄື່ອງ ລະຫັດເຄື່ອງກໍໃສ່ໄປ ລະຫັດແກັດ ລະຫັດຊີຣຽວນຳເບີ ເປັນເຄື່ອງຫົວໜ່ວຍເນາະ ເປັນເຄື່ອງຂະໜາດ 14 ນິ້ວບໍ. ສີດຳ ສ້າງແມ່ນ ສ້າງຂາຍ ສ້າງຂາຍໜ້າຮ້ານ ລາຄາ ເອົາໄປ 2,600,000 ບໍ. ລາຄາຂາຍຍົກ 2,000,000 ນະ ໃຫ້ພິເສດ ລາຄາຕົ້ນທຶນ ຊື້ມາ 1,800,000. ຈຳນວນຈຸດຈັ່ງຊື້ທີ່ເຮົາຈະຊື້ເຂົ້າໄປ 10 ເຄື່ອງບໍ ຫຼືວ່າໜຶ່ງເຄື່ອງ ແລ້ວກໍຫຼັງຈາກນັ້ນເຮົາບັນທຶກປັບ ເຮົາກໍສາມາດເບິ່ງໄດ້ເນາະ. ຖ້າມັນເປັນສີແດງກໍຄືສິນຄ້າເຮົາໝົດສະຕັອກ ດັບເບິນຄລິກ ກໍສາມາດແປງ ເອດິດ ແກ້ໄຂແປງຫຍັງໄດ້ເນາະ ແລ້ວກໍບັນທຶກເຂົ້າໄປ. ຫຼັງຈາກນັ້ນເຮົາກໍອອກໃບສັ່ງຊື້ ສັ່ງຊື້ເຂົ້າມາປຶບ ຊື້ແອັດໄວ້ບໍ ລາຍການຄອມພິວເຕີເນາະ. ເຂົ້າມາ ໃສ່ຈັກເຄື່ອງຈຳນວນໜຶ່ງ ບັນທຶກເຂົ້າໄປ ພິມໃບສັ່ງຊື້ອອກມາ. ຫຼັງຈາກນັ້ນເຮົາອອກໃບສັ່ງຊື້ແລ້ວ ເຮົາກໍມາຮັບສິນຄ້າເຂົ້າສາງເນາະ. ພິມອອກມາແລ້ວ ແລ້ວເຮົາກໍມາລາຍງານຮັບເຂົ້າສາງກໍໄດ້. ລາຍງານຮັບເຂົ້າສາງເທົ່າໃດ ແບບລາຍລະອຽດ. ຄັນເປັນນັ້ນ ຕົວນີ້ເປັນລັນໂປຣແກຣມບໍ່ໄດ້ເນາະ. ລັນໂປຣແກຣມບໍ່ໄດ້. ໂປຣແກຣມອາຈານ ລັນບໍ່ໄດ້ແທ້. ມັນມີບັນຫາເລື່ອງຄອນເນັກເຂົ້າຫາເຊີເວີຢູ່ຫຼັງແດດ. ແລ້ວເຮົາກໍມາຊຳລະເງິນຄ່າຜູ້ສະໜອງເນາະ. ຫຼັງຈາກນັ້ນເຮົາມາເບິ່ງລາຍງານສິນຄ້າຢູ່ໃນສາງ ກົດເຊັກ. ເອັກເຊີ ມີໜຶ່ງເຄື່ອງຮັບເຂົ້າມາໃໝ່ ຍອດຍົກ. ຫຼັງຈາກນັ້ນເນາະ ຂາຍສິນຄ້າ ເຮັດໃບ ສາມາດລາຍການຂາຍ ມີໃບສະເໜີ. ເຮົາກໍສາມາດພິມໃບສະເໜີອອກມາໄດ້ ໃບສະເໜີລາຄາ. ລອງຂາຍເບິ່ງບາດນີ້ເນາະ ປຶບ ຂາຍ ເລືອກຄອມພິວເຕີ ບັນທຶກ ປັບ ຊຳລະ ເອົາບິນມາ ບິນຂາຍ ສາມາດ. ຫຼັງຈາກນັ້ນເຮົາມາກວດເຊັກເບິ່ງ ລາຍການສິນຄ້າເຮົາຂາຍອອກໄປເຫຼືອເທົ່າໃດ ເຊັກສາງສິນຄ້າ ຈຳນວນທີ່ຍັງເຫຼືອບໍ່ມີເນາະ. ມາລາຍງານ ລາຍງານການເຄື່ອນໄຫວປະຈຳວັນ ລາຍງານການຕາມມູນຄ່າບິນ. ລາຍງານເຄື່ອນໄຫວ ງານຕາມປະເພດສິນຄ້າ ລາຍງານຕາມຕົ້ນທຶນ.